ດີເນາະ, ຕອນນີ້ພວກເຮົາຈະພາທຸກທ່ານມາພົບກັບພາກຈິດຕະວິທະຍາຂອງພວກເຮົາ ຈະມາຖ່າຍຮູບລວມຕັ້ງແຕ່ປີ 1 ຫາປີ 4 ເນາະ, ໄປເບິ່ງໂສມໜ້າປີ 4 ເລີຍ ເພາະວ່າພວກເພິ່ນຈະພາກັນຈົບຈາກສະຖານທີ່ນີ້ແລ້ວເນາະ ກໍຄືພາກຈິດຕະເຮົາ ໄປເບິ່ງກັນເລີຍ. ເອົາທຳອິດກ່ອນເນາະ ຢ່າຟ້າວ ຢ່າຟ້າວ ຂໍສຳພາດແດ່ ໃກ້ຊິຈົບແລ້ວ ມີຄວາມຮູ້ສຶກແນວໃດ? ໂອ້ຍ ດີໃຈເດ້ ຊິຈົບແລ້ວ ຊິໄດ້ເຮົາໄປປະກາດແລ້ວເດ້. ດີໃຈໂພດບໍ່? ເອົາເນາະ ຄວາມຮູ້ສຶກກໍຄື ຮູ້ສຶກຕື່ນຕັນໃຈເນາະ ອໍ ທີ່ມີນ້ອງໆໜ້າແຫຼ້ແບບນີ້ເນາະ ຮູ້ສຶກພູມໃຈຫຼາຍທີ່ໄດ້ມາຮຽນ ແລ້ວກໍໄດ້ພົບກັບນ້ອງໆ ພີ່ນ້ອງແລ້ວ ເຫຼືອອີ່ດຽວນີ້ແຫຼະ ແລ້ວກະອັນພູມໃຈທີ່ໄດ້ມາຮຽນວ່າຊັ້ນຊະ ເພາະວ່າ ຈົບແລ້ວຈະໄປເຮັດວຽກຢູ່ໃສນະ? ເຮົາກໍຍັງບໍ່ຮູ້ເທື່ອ. ມີສິດທີ່ຈະມາເຮັດວຽກຢູ່ ມຊ ບໍ່? ບໍ່ ເຂົາບໍ່ເອົາ. ເປັນຫຍັງ? ເຂົາບໍ່ເອົາ. ເປັນຫຍັງເຂົາບໍ່ເອົາ? ໂອ້ຍ ຢ່າເສືອກຕົວນີ້ນະ ຮະ? ເປັນຫຍັງເຂົາເຈົ້າຄືບໍ່ເອົາ? ເບິ່ງໜ້າເຂົາດູ. ບໍ່ ບາງທີແບບຄວາມສາມາດເຮົາມີເດ້. ບໍ່ມີ ເປັນຫຍັງບໍ່ມີເລີຍ. ຢ່າເວົ້າຈັ່ງຊີ້ແມ່ ມັນບໍ່ມ່ວນ. ໄມ້ນີ້ກູຄວນຖື ມຶງຖື. ດຽວເຮົາໄປເບິ່ງຜູ້ຕໍ່ໄປກັນເລີຍ. ແກະນະ. ເບິ່ງພາບບັນຍາກາດເລີຍທົ່ວໆໄປ ອັນນີ້ແມ່ນປີ 4 ເບິດເລີຍ. ໄປວິດີໂອຫວາ? ສະບາຍດີ ຂໍສຳພາດແດ່ເນາະວ່າ ມີຄວາມຮູ້ສຶກແນວໃດທີ່ຈະຈົບ? ມີຄວາມຮູ້ສຶກດີໃຈຫຼາຍເນາະ ເພາະວ່າໄດ້ຈົບແລ້ວ. ດີໃຈທີ່ຈົບ ຫຼືດີໃຈທີ່ໄດ້ໜີຈາກນີ້? ດີໃຈທີ່ ສອງດ້ານເລີຍເນາະ. ສອງດ້ານເລີຍ ສະແດງວ່າຈັ່ງໃດນີ້? ນ້ອງໜ້າຈະເກັ່ງແນວນີ້ແລ້ວເນາະ. ຂອບໃຈ ຂອບໃຈ. ເອົາມາເບິ່ງຝ່າຍຜູ້ບ່າວ ເອົາບາດນີ້ ຈັກຜູ້ບ່າວແທ້ບໍ່ແທ້ເດີ ບໍ່ຮູ້ກັນອັນນີ້. ສຳພາດ ສຳພາດ. ສະບາຍດີເດີ ສຳພາດແດ່ວ່າ ໃກ້ຊິຈົບແລ້ວມີຄວາມຮູ້ສຶກແນວໃດ? ສາມທ່ານເລີຍ. ດີໃຈຫຼາຍທີ່ວ່າຈະໄດ້ໜີຈາກທາງນີ້ແລ້ວ. ເປັນຫຍັງຄືໄດ້ໜີ? ເປັນຫຍັງຄືຮູ້ສຶກວ່າດີໃຈທີ່ຈະໄດ້ໜີຈາກພວກເຮົາ? ເຮົາບໍ່ໄດ້ຂີ້ດື້ ພວກເຮົາໜ້າຮັກຊິຕາຍ. ລຳຄານ. ບໍ່ ບໍ່ ບໍ່. ແລ້ວເຈົ້າເດ? ຮູ້ສຶກດີໃຈເນາະ ທີ່ວ່າຈະໄດ້ຮຽນຈົບປະລິນຍາຕີ 4 ປີ ຈາກສາມປະລິນຍາການສຶກສາເນາະ. ຫຼັງຈາກຈົບໄປນີ້ເນາະ ເພື່ອວ່າເປັນປະກອບອາຊີບ ເພື່ອວ່າຈະໄດ້ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງ. ເວົ້າໄດ້ດີຂະໜາດ. ອ້າຍເດ? ກໍກ່ອນອື່ນກໍຮູ້ສຶກແລກໆເນາະ ກໍດີໃຈຫຼາຍ ເພາະວ່າຮຽນມາ 4 ປີເນາະ ມື້ນີ້ກໍເປັນໃກ້ທີ່ຈະສຳເລັດແລ້ວ. ອີກຢ່າງໜຶ່ງກໍໃກ້ໆຈະຮັບໃບປະກາດ ແລ້ວກໍຈະເປັນຜົນສຳເລັດທີ່ວ່າເຮົາໄດ້ຮຽນມາ 4 ປີເນາະ. ຖືວ່າມື້ນີ້ກໍເປັນມື້ທີ່ວ່າ ຄິດວ່າເປັນອີກກ້າວໜຶ່ງເນາະ ທີ່ວ່າຈະໄປສູ່ໄຊຊະນະນັ້ນແລ້ວ ຄືວ່າເອົາປະລິນຍາໄປຝາກແມ່ຢູ່ບ້ານ. ເວົ້າໄດ້ດີເນາະ ຕົບມືຊົມເຊີຍເລີຍ. ແລ້ວການສຳພາດຂອງພວກເຮົາໃນມື້ນີ້ກໍໄດ້ສິ້ນສຸດລົງແລ້ວ. ເທື່ອຕໍ່ໄປເຮົາຈະພາໄປເບິ່ງພາບຊົມແບບໃດໃນພາກຂອງເຮົາລະ ຕິດຕາມຮັບຊົມ.